ອັນທີສາມມາອີກ ເຮົາສຶກສາກັນນີ້ເປັນ ເຮັດໃຫ້ຄົນເຮົານີ້ເປັນຄົນຄັບແຄບ ອະຄະຕິ ຄຽດແຄ້ນໃຫ້ກັນ. ແຕ່ຍາມຍັງນ້ອຍຢູ່ອະນຸບານພຸ້ນ ສອນກັນວ່າຕ້ອງຊັງອັນນັ້ນຊັງອັນນີ້, ບັດໃຫຍ່ຂຶ້ນມາຮຽນກໍຄຽດແຄ້ນຊົນຊັ້ນ ຕໍ່ສູ້ຊົນຊັ້ນ. ເບິ່ງຄົນລາວເຮົານີ້ ຕໍ່ໄປນີ້ກໍຊິມີແຕ່ຈໍກຳປັ້ນໃສ່ກັນຕິ. ມັນບໍ່ເປັນບໍແນວນັ້ນ? ອັນນີ້ຈຶ່ງມາເບິ່ງພວກເຮົານີ້ ການສຶກສາເຮົານີ້ຊິຄຸມກັນແນວນີ້ບໍ? ອີ່ຫຍັງກໍຄຸມ ຕ້ອງເຮັດອັນນັ້ນອັນນີ້ ແທນທີ່ເຮົາຈະສົ່ງເສີມວ່າ ໃຫ້ນາຍຄູເຂົາຂຽນຕຳລາ ຂຽນນັ້ນສອນກັນ, ໂຮງຮຽນນັ້ນເຂົາຊິເຮັດຫຍັງກໍໃຫ້ເຂົາເຮັດ. ມີແຕ່ວ່າເຮັດແນວໃດ ບໍ່ສອນສິ່ງທີ່ວ່າກົດໝາຍເກີດຫ້າມຂ້າຟັນລັນແທງກັນນັ້ນແຫຼະ. ໃຫ້ເຂົາເສີມຂະຫຍາຍໝົດສະຕິປັນຍາ ເພື່ອສອນໃຫ້ຄົນມັນຈິດໃຈມັນກວ້າງຂວາງ ມັນມີຫົວຄິດປະດິດສ້າງເປັນຂອງຕົນເອງ ເປັນຂອງຕົນເອງ. ຍາມນັ້ນຈຶ່ງຊິພັດທະນາ. ບໍ່ຄວນເນັ້ນໃສ່ວ່າຕ້ອງຫ້າມອັນນັ້ນອັນນີ້ ຕ້ອງສອນແນວນັ້ນສອນແນວນີ້. ແຕ່ນ້ອຍເພິ່ນແມ່ນສອນຄຽດຊັງອັນນັ້ນ ໃຫຍ່ມາແມ່ນຕໍ່ສູ້ຊົນຊັ້ນອັນນັ້ນອັນນີ້ ມັນບໍ່ໄດ້ນັ້ນນະ. ຄົນເຮົາມັນຕ້ອງເອື້ອໂປ້ອາລີບໍ? ເຮົານີ້ປາກົດວ່າສອນກັນ ຄືວ່າຕົວເອງນີ້ເກັ່ງແລ້ວກໍຊະນະ. ເບິ່ງທິດສະດີອື່ນ ພວກອື່ນນີ້ປະຕິການໝົດ ມັນບໍ່ໄດ້ນັ້ນນະ. ເຮົາກໍຕ້ອງຮຽນນຳໝູ່ເວີຍ. ເວົ້າວ່າເພື່ອນສະຫາຍ ແຕ່ວ່າທາງຫຼັງກັນຈັກໄປແນວໃດບໍ່ຮູ້. ອັນນັ້ນມັນກໍບໍ່ເປັນ. ບາງເທື່ອໝູ່ເວົ້າຄວາມຕ່າງ ບໍ່ທັນຄົ້ນຄວ້າຊ້ຳ ຜິດຫູໜຶ່ງແລ້ວວ່າບໍ່ຖືກແຫຼະ. ມັນບໍ່ໄດ້ໃດແນວນັ້ນ. ມັນຕ້ອງໄດ້ຄົ້ນໄດ້ຄວ້າ ໝູ່ເວົ້າເຂົ້າໃຈບໍ່? ມັນກໍມີອັນດີອັນນັ້ນ. ຄົນເຮົາມັນຕ້ອງມີຫຼາຍຄວາມຄິດເລີຍ ມັນຈຶ່ງຊິພັດທະນາໄດ້.